ກອງປະຊຸມສະຫຼຸບປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ຮັບຮອງແຜນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026 ຂອງແປດໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກສຶກສາທິການ ແລະ ກິລາແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 28 ເມສາ 2026 ທີ່ຫ້ອງປະຊຸມຂອງພະແນກດັ່ງກ່າວ. ພາຍໃຕ້ການເປັນປະທານຂອງສະຫາຍ ສີໄລ ສີສະແຫວງສຸກ ຄະນະປະຈຳພັກແຂວງ, ມີສະຫາຍ ອຸດົມສິນ ສີສະນົນ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກສຶກສາທິການ ແລະ ກິລາແຂວງ, ມີບັນດາຄະນະປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂັ້ນແຂວງ, ບັນດາສະຫາຍຄະນະພັກຮາກຖານຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກພາຍໃນຄະນະພັກຮາກຖານເຂົ້າຮ່ວມ. ສະຫາຍ ສີໄລ ສີສະແຫວງສຸກ ໄດ້ກ່າວເປີດກອງປະຊຸມວ່າ ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນແຕ່ລະໄລຍະຜ່ານມາ ແມ່ນປັດໄຈຕັດສິນສຳຄັນໃນລະບົບກົງຈັກການຈັດຕັ້ງພັກ, ເພາະວ່າມັນໄດ້ຕີລາຄາເຖິງຄຸນນະພາບຂອງສະມາຊິກພັກ, ຄຸນນະພາບການຊີ້ນຳນຳພາຂອງຄະນະພັກຮາກຖານ, ສະມາຊິກພັກພາຍໃນໜ່ວຍໃຫ້ມີຄວາມເຂັ້ມແຂງ, ໜ່ວຍພັກກໍມີຄວາມເຂັ້ມແຂງໄປພ້ອມໆ. ສະນັ້ນ ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຈຶ່ງເປັນການສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງທາງດ້ານທັດສະນະ ແລະ ວິທີການຕີລາຄາການຈັດຕັ້ງພັກ. ສະມາຊິກພັກທີ່ເອົາຄຸນນະພາບເປັນກົກ, ເອົາສະພາບຕົວຈິງ ແລະ ຜົນສຳເລັດຕົວຈິງ ເປັນໄມ້ຫຼາວັດແທກຕາມມາດຕະຖານທີ່ໄດ້ກຳນົດໄວ້. ໃນກອງປະຊຸມຕາງໜ້າໃຫ້ແປດໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງແຕ່ລະໜ່ວຍພັກໄດ້ຍົກໃຫ້ເຫັນຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ຕະຫຼອດໄລຍະ 1 ປີຜ່ານມາ. ຄະນະພັກຮາກຖານໜ່ວຍພັກທີ່ຂຶ້ນກັບ ແມ່ນໄດ້ຖືສຳຄັນໃນການສຶກສາອົບຮົມກໍ່ສ້າງສະມາຊິກພັກ, ພະນັກງານລັດຖະກອນ ໄດ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີນ້ຳໃຈເສຍສະຫຼະໃນພາລະກິດປ່ຽນແປງໃໝ່ຂອງພັກ. ຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ ແມ່ນຮາກຖານພັກໜຶ່ງທີ່ຂຶ້ນກັບອົງຄະນະພັກແຂວງ, ມີຮາກຖານໜ່ວຍພັກທີ່ຂຶ້ນກັບທັງໝົດແປດໜ່ວຍພັກ ຄື ໜ່ວຍພັກບໍລິຫານ, ໜ່ວຍພັກວິຊາການ, ໜ່ວຍພັກກິລາກາຍະກຳ, ໜ່ວຍພັກສູນການສຶກສານອກໂຮງຮຽນ, ໜ່ວຍພັກສູນນິເທດ, ໜ່ວຍພັກໂຮງຮຽນ ມສ ຈັນທາ, ໜ່ວຍພັກໂຮງຮຽນ ມສ ຊົນເຜົ່າ ແລະ ໜ່ວຍພັກໂຮງຮຽນເຕັກນິກວິຊາຊີບແບບປະສົມ. ມີຄະນະໜ່ວຍພັກ 23 ສະຫາຍ, ຍິງເຈັດສະຫາຍ, ມີສະມາຊິກພັກທັງໝົດ 273 ສະຫາຍ, ຍິງ 139 ສະຫາຍ, ເປັນສະມາຊິກພັກສົມບູນ 260 ສະຫາຍ, ຍິງ 129 ສະຫາຍ, ສະມາຊິກພັກສຳຮອງ 13 ສະຫາຍ, ຍິງ 10 ສະຫາຍ, ໄດ້ຮັບຮອງເປັນສະມາຊິກພັກແຂວງ 257 ສະຫາຍ, ຍິງ 128 ສະຫາຍ. ຈາກນັ້ນ ຜູ້ເຂົ້າຮ່ວມກອງປະຊຸມໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນຕໍ່ຜົນງານການຈັດຕັ້ງປະຕິບັດການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026 ຢ່າງມີລັກສະນະສ້າງສັນ ແລະ ກົງໄປກົງມາ. ຜ່ານການສະຫຼຸບຕີລາຄາ ແລະ ການປະເມີນຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃນແປດໜ່ວຍພັກສາມາດຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໄດ້ຕາມມາດຕະຖານເງື່ອນໄຂ, ສາມາດປະຕິບັດໄດ້ 9 ຄະແນນຂຶ້ນໄປ ແລະ ພ້ອມກັນຮັບຮອງເອົາແຜນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026.